ມື້ນີ້ວັນທິດໝົດມື້ ມື້ນີ້ນະ ຝົນກະຕົກລິນ ຝົນຍ້ອຍໆໆ. ຂ້ອຍຄົວກິນຢູ່ເຮືອນຄົວໄດ້ຕັ້ງວ່າສາມຢ່າງ ເຮັດຫໍ່ເຂົ້າ ຫໍ່ຊູຊີເຈອັນນັ້ນ ແລ້ວກະຕົ້ມລູກຊີ້ນ ໄວ້ກິນກັບໝີ່ກັບເຝີ ເຮັດຕົ້ມນ້ຳຊຸບ ໄວ້ກິນເຝີວ່າຊັ້ນຊະ. ແລ້ວກະເຫັນກອງຜັກກາດສົ້ມຂ້ອຍຄັ້ນໄວ້ແຕ່ດົນ ເພິ່ນກະເລີຍວ່າມາຂົ້ວຜັກກາດໃສ່ໃບກຸຍຊາຍ ທີ່ວ່າຂ້ອຍເກັບມາແຕ່ຫຼັງສວນ ມັນເລີ່ມເຫຼືອງແລ້ວກະເລີຍໄປຕັດມັນມາ ມາຂົ້ວໃສ່ເຮືອນຄົວ. ເຮືອນຄົວຂ້ອຍເໝັນຜັກກາດ ກະເລີຍໜີຂຶ້ນມາເທິງພີ້ ມາຊົມວິວຈາກປ່ອງຢ້ຽມລະເດ້ບັດນີ້. ອັນນີ້ມັນຕົ້ນໄມ້ເພື່ອນບ້ານຂ້ອຍ ປີໃດກະງາມເດັ່ນກ່ອນໝູ່ນີ້ນະ. ພຸ້ນນະ ເດັ່ນແທ້ເດັ່ນວ່າ ດຽວກະຊິຫຼົ່ນແລ້ວ. ເຮືອນຫຼັງນີ້ໄກຈາກຂ້ອຍປະມານຫ້າຫຼັງນີ້ແຫຼະ ມັນມີຫ້າຫຼັງ ຄັນຂ້ອຍລະຊູມເອົາໄດ້ຊ່ຳນີ້ລະ ເບິ່ງຊິຊູມສຸດໆ ໄດ້ຊ່ຳນີ້ລະ ຫວັງວ່າຊິແຈ້ງ. ຕົ້ນນີ້ຕົ້ນໄຮໄລ ຊິທະຍອຍໃຫ້ເບິ່ງຕົ້ນໝໍ້ເດີ ຊິໃຫ້ເບິ່ງສວນຂ້ອຍນຳ. ອັນນີ້ແມ່ນສວນຂ້ອຍນີ້ນະ ສວນຫຼັງບ້ານ ກະປະມານນັ້ນລະ. ນີ້ຕົ້ນແອັບເປິ້ນ ຂ້ອຍວ່າບໍ່ຍອມເກັບ ມັນເລີ່ມຫຼົ່ນແລ້ວ ໃກ້ຊິໝົດລະເດ້. ຫຼົ່ນມື້ລະສອງສາມໜ່ວຍ. ອັນຄຸຢູ່ຫັ້ນແມ່ນຄຸຂ້ອຍໃສ່ແອັບເປິ້ນທີ່ມັນຫຼົ່ນແລ້ວມັນເນົ່າ ມັນເນົ່າ ມັນຫຼົ່ນ ຂ້ອຍລະຫັ້ນ ມື້ໜ້າຊິເກັບມາໄວ້ກ່ອນມັນຊິຫຼົ່ນໝົດ. ມາເບິ່ງຕໍ່ສວນຂ້ອຍຂ້າງເບື້ອງນີ້ ຕົ້ນໄມ້ອັນນີ້ແມ່ນໃບມັນຂຽວຕະຫຼອດປີ ແຄມຮົ້ວຂ້ອຍນີ້ນະ ມັນບໍ່ຫຼົ່ນ. ອັນຂຽວກ່ອນໝູ່ຫັ້ນແມ່ນຕົ້ນເບລີບ ອັນນັ້ນແມ່ນຕົ້ນໄຜ່ເພື່ອນບ້ານນີ້ນະ ຕົ້ນໄຜ່ເພື່ອນບ້ານ. ເບິ່ງຊິສ່ອງສວນເພື່ອນບ້ານເດ້ ເຄືອເຂົ້າເຂົາເຈົ້າງາມໆ ໃບກຳລັງເຫຼືອງງາມພໍດີເລີຍ. ດຽວມັນກະຫຼົ່ນສະແຫຼງແຫ້ງ ດຽວນີ້ກຳລັງງາມ. ເບິ່ງຊິສ່ອງໄປ ເຮືອນຜູ້ນີ້ມີຕົ້ນກ້ວຍ ເຮືອນຜູ້ນີ້ນະ ແຕ່ວ່າໃບມັນຊ້ອຍໝົດແລ້ວ. ບ້ານຂ້ອຍເອີ້ນວ່າໃບຊ້ອຍ ເພາະວ່າຟ້າລົມມັນພັດຈີກຊ້ອຍໝົດ. ບ້ານເຈົ້າເອີ້ນວ່າຫຍັງ? ໂອ້ຍ ມີໝາກປີອີກໄດ໋ນະ ເຫັນບໍ່ນະ? ຕື່ນເຕັ້ນເນາະ. ຝົນຕົກເປັນເຫດ ບໍ່ໄດ້ໄປໃສ ສ່ອງສວນເພື່ອນບ້ານ ໄດ້ສ່ອງໄປໄກໆ ກະປະມານນັ້ນ ໄກໆພຸ້ນກະເຫັນຕົ້ນໄມ້ເຫຼືອງເດ້ນະ ເຫັນບໍ່? ໄກໆພຸ້ນມັນເປັນໃນເມືອງພຸ້ນ. ອັນນັ້ນຂ້າບົດເຖົ້າ ອັນນັ້ນໃກ້ໆພຸ້ນ ຂຶ້ນພູໄປບັກສູງໆ ຈຶ່ງຊິຮອດພຸ້ນ. ນີ້ນະ ວິວຈາກປ່ອງຢ້ຽມຂ້ອຍ ຖ້າຕອນມື້ວັນທີ 5 ເດືອນ 11 ເຂົາເຈົ້າຈູດບັ້ງໄຟດອກຫັ້ນນະ ຂ້ອຍກະເຫັນທົ່ວເມືອງ. ມັນກະຂຶ້ນມາງາມໆ. ມື້ນີ້ຊົມໃບໄມ້ໄປກ່ອນມື້ນີ້.